ບໍ່? ຕໍ່ໄປ ຂຶ້ນຮ້ານດ້ານໜ້າເວທີ ບັ້ງໄຟຂອງບໍລິສັດລ້ານມັນ ໄມ້ພິມຊະນະ ເມືອງສີ ນ້ຳໜັກ 6 ກິໂລ ຊວດ ຊວດ. ນີ້ກໍເປັນອີກທີມໜຶ່ງເນາະ ທີມງານໜຶ່ງຂອງບັ້ງໄຟລາວເຮົາ ເພິ່ນກຳລັງຈະຂຶ້ນຈູດເນາະ ພີ່ນ້ອງເນາະ ຈາກທີມງານໂຈ້ທາງແວງເພິ່ນວ່າ. ຂໍຂອບໃຈຫຼາຍໆ ແລ້ວກໍແສງເພັດ ວົງສະເຫຼີນ ສຸຂະພາບ ນ້ຳແຕກ ມື້ນີ້ນ້ຳແຕກ ກໍຍັງດີໃຈຢູ່ເດ້ ຮ່າງກາຍ ແຕ່ຈິດໃຈ ນີ້ກໍເປັນຂະບວນເຊິ້ງບັ້ງໄຟເນາະ ພີ່ນ້ອງເນາະ ເປັນຂະບວນເຊິ້ງບັ້ງໄຟ ດ້ວຍຄວາມມ່ວນຊື່ນ. ແມ່ປ້າແສງເພັດ ວົງສະຫວັນ ໃຈຫຍັງບໍ່ມີ ໃຈຫຍັງບໍ່ມີ ກັບແຂກທີ່ກາດກາດ ຄົນຫຼາກຫຼາຍ ພີ່ນ້ອງມາທ່ຽວງານ. ລຸ້ນນີ້ແມ່ນວ່າໃຊ້ແຂນຜົນ ໃຊ້ແຂນຜົນ ຕ້ອງໄດ້ແຍ່ ຕ້ອງໄດ້ກີນ ຕ້ອງໄດ້ອະນາໄມນະ. ນີ້ກໍວິທີຂັ້ນຕອນໃນການຊິຂຶ້ນຈູດເນາະ ເພິ່ນຈະໄດ້ຕົກແຕ່ງ. 23 ຂອງພວກເຮົາໃນຂະນະນີ້ກະຖືວ່າກະກຳລັງຕ້ອນຮັບກັບສູ່ຖ່າຍພາບ ເປັນທີ່ລະນຶກໄປ ກົດໄລກົດແຊນະ ເຂົ້າໄປ ຊິເປັນລົງເຟສ ຫຼືຊິເປັນອັນຣີວິວນະ ຫຼືຊິເປັນຖ່າຍທອດສົດນະ. ຢູ່ໃສ ຢູ່ໃສ ແນມຫາ ແນມຫາ ແນມຫາດູ. ເອົາໃຫ້ແດ່ ໂອ້ ດາວເດັ່ນນຳເຈົ້າຈັກໂອ້ ໂອ້ ຂໍລາວໂທນຳເຈົ້າຈັກແກ້ວ ຂໍລາວໂທນຳເຈົ້າຈັກແກ້ວ ຄັນກິນແລ້ວໃຫ້ເຈົ້າສົ່ງທາງໂອ ຄັນກິນແລ້ວໃຫ້ເອົາເມືອທາງໂອ ກິນເຂົ້າເມົາຢ່າສູ່ເອົາຮອດໂອ ເອົາເບິດທັງເຂົ້າ ເອົາເບິດທັງໂອ ປາທິໂທ ຄືມັກລວຍແທ້ໆ ຈັກລວຍບໍ່ລວຍ ເອົາເບິດທີ່ເບິດແດນ ເປັນທີ່ຂ້ອຍຊິຫາມາໃຫ້ ຫາມາ ຫາມາໂລດ. ໂອ້ຍ ໂອ້ ເຂົ້າເມົາກໍກິນບາດນີ້. ສ້າງບັນຍາກາດຈັກນິດຈັກໜ່ອຍເດີ ກະໃຫ້ພວກເຮົາມ່ວນຊື່ນກັນໄປ. ຈັດໃຫ້ທັງຄົນຕີຂອງເຮົາກໍຍັງຊອກຫາຄອດຫາຢູ່. ມາໜ້ອຍຕ່ອຍເຂົ້າສູ່ລາຍການຂໍເຮັດຄອງແຮງ ຂໍສາວ ຄືບາດນີ້.